ກິດຈະກຳທ້າທາຍປັ່ນລົດຖີບຈາກນະຄອນຫຼວງວຽງຈັນໄປ The Rock View Point ຫຼືທີ່ຫຼາຍຄົນຮູ້ກັນໃນນາມຈຸດຊົມວິວພູຜາມ່ານ ໃນໄລຍະທາງ 268 ກິໂລແມັດ ໃຫ້ຈົບພາຍໃນວັນດຽວ. ດຽວຂ້ອຍຈະມາເລົ່າ challenge ນີ້ໃຫ້ຟັງວ່າເປັນມາແນວໃດ. Inti Explorer EP ນີ້ ຂ້ອຍຈະພາທ່ານໄປສຳຜັດກັບການປັ່ນລົດຖີບຈາກນະຄອນຫຼວງວຽງຈັນໄປພູຜາມ່ານ ຫຼືວ່າ The Rock View Point ຊຶ່ງ EP ນີ້ຈະເປັນຊີຊັນ 3 ຂອງການປັ່ນລົດຖີບເພື່ອລະດົມທຶນໃນການອະນຸລັກຮັກສາສັດປ່າ, ໂດຍສະເພາະສັດຫາຍາກຄືໂຕກຸ້ງລາວ. ຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມໄດ້. ຊີຊັນ 1 ປີ 2020 ຢູ່ໃນໄລຍະການແຜ່ລະບາດຂອງພະຍາດໂຄວິດ-19 ເວລາຄ່ອນຂ້າງວ່າງ, ໄປໃສມາໃສໃນນະຄອນຫຼວງວຽງຈັນກໍລຳບາກ, ເລີຍຊວນນັກປັ່ນຫົກຄົນ ລິເລີ່ມພາລະກິດນີ້ ປັ່ນເພື່ອປະຊາສຳພັນໃນການຮັກສາສິ່ງແວດລ້ອມ ຊີວະນານາພັນ. ຊີຊັນ 2 ປີ 2021 ນັກປັ່ນຫຼາຍຂຶ້ນ, ທັງລາວ ແລະ ຕ່າງປະເທດລວມກັນປະມານ 16 ຄົນ, ໃນນັ້ນມີຍິງສອງຄົນ. ເລີ່ມມີຄົນຕິດຕາມຫຼາຍຂຶ້ນ. ພວກເຮົາປັ່ນພ້ອມກັນລະດົມທຶນຈາກມວນຊົນ, ບໍລິສັດ, ອົງການຈັດຕັ້ງຕ່າງໆ. ຜູ້ຖີບແມ່ນຈ່າຍເປັນແພັກເກດ ຄ່າທີ່ພັກ, ອາຫານແລງ, ຊຶ່ງເງິນດັ່ງກ່າວແມ່ນເຂົ້າໃນກອງທຶນໂດຍກົງ, ຊຶ່ງກໍໝາຍຄວາມວ່າ The Rock View Point ອຸປະຖຳຫ້ອງນອນ ແລະ ອາຫານ ເພື່ອເຂົ້າໃນກອງທຶນອະນຸລັກ. ກອງທຶນອະນຸລັກໄດ້ຖືກສ້າງຕັ້ງຂຶ້ນຕັ້ງແຕ່ The Rock View Point ໄດ້ເປີດຂຶ້ນມາ, ໂດຍການຫັກເງິນ 2% ຈາກລາຍໄດ້ກິດຈະກຳ, ຊຶ່ງເປົ້າໝາຍຂອງກອງທຶນດັ່ງກ່າວ ແມ່ນເພື່ອນຳໃຊ້ເຂົ້າໃນວຽກງານອະນຸລັກ ແລະ ປົກປັກຮັກສາເຂດປ່າສະຫງວນພູຫີນປູນ. ໃນວຽກງານອະນຸລັກ ຊຶ່ງປະກອບມີສີ່ກິດຈະກຳດັ່ງນີ້: ກໍ່ຕັ້ງທີມງານລາດຕະເວນອາທິດລະ 2 ວັນ, ໂດຍການມີສ່ວນຮ່ວມຂອງທີມງານບໍລິສັດ, ຫ້ອງການປ່າໄມ້ເມືອງ, ປະຊາຊົນສາມບ້ານ. ກິດຈະກຳສ້າງຄວາມເຂັ້ມແຂງໃຫ້ແກ່ບ້ານ, ໂດຍເນັ້ນການສ້າງຜະລິດຕະພັນຂອງບ້ານໃຫ້ເປັນສິນຄ້າ. ກິດຈະກຳປູກຈິດສຳນຶກ, ການເຜີຍແຜ່ກົດໝາຍກ່ຽວກັບການອະນຸລັກ ແລະ ກິດຈະກຳໃນການຄົ້ນຄວ້າວິໄຈ. ກິດຈະກຳທີ່ກ່າວມາຂ້າງເທິງ, ລຳພັງເງິນ 2% ຈາກກິດຈະກຳແມ່ນບໍ່ມີທາງພໍ. ສະນັ້ນ Bike to the Rock ຈຶ່ງແມ່ນອີກໂຄງການໜຶ່ງໃນການປະກອບສ່ວນເຂົ້າໃນການອະນຸລັກ. Bike to the Rock Season 3 ໄດ້ຮັບການຕອບຮັບເປັນຢ່າງດີ, ຫຼັງຈາກທີ່ຂາດຫາຍໄປເປັນເວລາ 3 ປີ ຍ້ອນການແຜ່ລະບາດຂອງພະຍາດໂຄວິດ, ອຸປະສັກຂອງເສັ້ນທາງ. ຊີຊັນນີ້ ພວກເຮົາມີໄບເກີຈຳນວນ 24 ຄົນຈາກນະຄອນຫຼວງວຽງຈັນ, ທັງລາວ ແລະ ຕ່າງປະເທດ. 21 ໄບເກີທີ່ເລີ່ມປັ່ນຈາກທ່າແຂກ, ຊຶ່ງໃນນັ້ນມີທີມຈາກປາກເຊສອງທ່ານ. ທັງສອງທີມແມ່ນໄດ້ນັດມາພົບກັນຢູ່ທາງແບ່ງຫຼັກ 20 ເພື່ອປັ່ນກັນເປັນທີມເຂົ້າໄປຍັງຈຸດໝາຍ. ທີມນະຄອນຫຼວງວຽງຈັນເລີ່ມຕັ້ງແຕ່ 5 ໂມງເຊົ້າ, ສ່ວນທີມທ່າແຂກແມ່ນເລີ່ມຕອນ 9 ໂມງ. ໃນຕອນເຊົ້າຂອງວັນທີ 27 ເດືອນກັນຍາ ປີ 2025 ພວກເຮົາມີນັດກັນ 4 ໂມງເຄິ່ງ ເພື່ອກະກຽມໝູນລໍ້ໃນເວລາ 5 ໂມງຕົງ. ທຸກຄົນມາຮອດສະຖານທີ່ຕາມນັດໝາຍ. ຕາມປະເພນີ, ພາບຖ່າຍເປັນທີ່ລະນຶກແມ່ນມີຄວາມສຳຄັນຫຼາຍ. Facebook Live ເລີ່ມຕົ້ນ. ພວກເຮົາເລີ່ມເວລາ 5 ໂມງຕົງ. ຟ້າຍັງມືດ, ແຕ່ກໍໂຊກດີທີ່ບໍ່ມີຝົນ. ແສງສະຫວ່າງຄ່ອຍໆຄານເຂົ້າມາ, ທ້ອງຟ້າທີ່ກຳລັງອົມນ້ຳ ເຮັດໃຫ້ບັນຍາກາດໂດຍລວມຍັງມີຄວາມມືດ, ແຕ່ກໍຖືວ່າດີ, ມັນຊ່ວຍປິດບັງແສງແດດ, ເຮັດໃຫ້ພວກເຮົາທຸກຄົນປັ່ນລົດຖີບດ້ວຍຄວາມເຢັນສະບາຍ. ຍາວໄປຈົນເກືອບຮອດປາກຊັນ ປະມານອີກ 10 ກວ່າກິໂລແມັດ, ຝົນຈຶ່ງເລີ່ມທະຍອຍເຂົ້າມາ. ພວກເຮົາກຽມພ້ອມຢູ່ແລ້ວສຳລັບສະຖານະການນີ້. ຈິບຈ່ອຍ. ຖີບກັບຝົນແບບເປັນກຸ່ມ, ສິ່ງທີ່ໜັກແນ່ກໍຕ້ອງໄດ້ງັບປາກ, ເພາະຖ້າຫຼົງອ້າປາກ ອາດໄດ້ຮັບນ້ຳປະສົມດິນ, ບາງຄັ້ງຕົມ ຈາກລົດຖີບຄັນໜ້າ ສີດເຂົ້າປາກເຂົ້າໜ້າ ແບບບໍ່ໄດ້ຕັ້ງໃຈ. ສຳລັບຂ້ອຍ challenge ນີ້ຢ່າງໜ້ອຍຕ້ອງປັ່ນ 180 ກິໂລແມັດ, ປະມານວ່າວຽງຈັນປາກກະດິງ. ສຸດທ້າຍ, ກັບອາກາດທີ່ດີ, ບັນຍາກາດທີ່ມ່ວນກັບນັກປັ່ນຫຼາຍຄົນ, ຊ້ຳບໍ່ໜຳ, ເທື່ອນີ້ພວກເຮົາຍັງມີນັກປັ່ນສອງຄົນ ພິການຕາ, ຊາຍໜຶ່ງ ຍິງໜຶ່ງ, ນ້ອງນຸກນິກ ແລະ ທ້າວມີ ທີ່ມາຮ່ວມຂະບວນການຖີບຕັ້ງແຕ່ຕົ້ນຈົນຈົບ, ຍິ່ງສ້າງແຮງບັນດານໃຈໃຫ້ແກ່ນັກປັ່ນຫຼາຍຄົນ. ຈັ່ງໃດກໍຕ້ອງໃຫ້ເຖິງຈຸດໝາຍ. ພວກເຮົາຮູ້ກັນດີແລ້ວວ່າຫຼັງຈາກທາງແບ່ງຫຼັກ 20 ທາງກໍຈະເລີ່ມເປັນຄ້ອຍເປັນໂນນ, ໂດຍສະເພາະ 5 ກິໂລແມັດສຸດທ້າຍ, ດິ່ງຂຶ້ນພູຊັນໆຢ່າງດຽວ, ບໍ່ວ່າຈະລົດຖີບ, ລົດບັນທຸກຫຼາຍຄັນກໍຖືວ່າຄ້າງຢູ່ຄ້ອຍດັ່ງກ່າວ. ຂ້ອຍເອງກໍຂຶ້ນໄດ້ແຕ່ປະມານເຄິ່ງຄ້ອຍ, ອີກ 2 ກິໂລແມັດກວ່າ ຕ້ອງຍ່າງດ້ວຍຄວາມທໍລະມານ ກັບແຂ້ງຂາທີ່ປັ້ນສະໜິດແບບທີ່ຍ່າງທົບເຂົ້າບໍ່ໄດ້ເລີຍ. ສຸດທ້າຍກໍມາຮອດ 6 ໂມງແລງ ໃນການປັ່ນລົດຖີບ 13 ຊົ່ວໂມງເຕັມໆ. ມື້ນີ້ນັກຖີບທຸກຄົນໄດ້ເຮັດສິ່ງທີ່ຍິ່ງໃຫຍ່, ສິ່ງທີ່ມີກຽດທີ່ສຸດສິ່ງໜຶ່ງ ໃນການສະຫຼະງົບປະມານ, ເຫື່ອແຮງ, ອົດຫຼັບອົດນອນ ເພື່ອລະດົມທຶນໃນການປົກປັກຮັກສາຊີວະນານາພັນໃນເຂດປ່າສະຫງວນພູຫີນປູນ. ຕອນນີ້ຂ້ອຍເຫັນວ່າຄົນລາວເຮົາໃຫ້ຄວາມສຳຄັນຫຼາຍຕໍ່ວຽກງານອະນຸລັກ. ຫຼາຍຄົນກໍເຫັນວ່າວຽກງານອະນຸລັກຢູ່ເຂດພູຜາມ່ານແມ່ນໄດ້ຮັບການລົງມືຢ່າງຈິງຈັງ ແລະ ເປັນຮູບປະທຳ, ຊຶ່ງເປັນເຫດຜົນຫຼັກເຮັດໃຫ້ຫຼາຍຄົນປະກອບສ່ວນຄົນລະເລັກລະໜ້ອຍ, ຈົນເຮັດໃຫ້ຍອດເງິນບໍລິຈາກສູງເກືອບ 250 ລ້ານກີບ. ປາຕິໂທ, ນີ້ແມ່ນງົບປະມານທີ່ພວກເຮົາສາມາດໃຊ້ໃນວຽກງານລາດຕະເວນໄດ້ເປັນປີ. ພວກເຮົາທຸກຄົນ, ບໍ່ວ່າຈະແມ່ນນັກຖີບ, ທີມງານຊັບພອດ ແລະ ອື່ນໆທີ່ມີສ່ວນຮ່ວມໃນງານນີ້ ຮູ້ສຶກພູມໃຈສຸດໆ. ນີ້ແມ່ນການທ້າທາຍຕົນເອງ, ການເສຍສະຫຼະທີ່ແສນຈະຄຸ້ມຄ່າ. Bike to the Rock ຈະເປັນກິດຈະກຳປະຈຳປີໃນການຮວມເອົາຄົນທີ່ມັກຖີບລົດມາລວມຕົວກັນ ເພື່ອປູກຈິດສຳນຶກ ແລະ ປະກອບສ່ວນເຂົ້າໃນການປົກປັກຮັກສາຊີວະນານາພັນໃຫ້ຢູ່ຄຽງຄູ່ປະເທດລາວຕະຫຼອດໄປ. ຂອບໃຈນັກປັ່ນທຸກຄົນ, ທີມຊັບພອດ, ແນ່ນອນ ຜູ້ທີ່ປະກອບສ່ວນໃນການບໍລິຈາກທຸກທ່ານ. ຜູ້ລະເລັກລະໜ້ອຍ ຮ່ວມກັນສາມາດສ້າງສິ່ງທີ່ຍິ່ງໃຫຍ່ໄດ້. ຜ່ານໄປນັ້ນກໍແມ່ນກິດຈະກຳປັ່ນລົດຖີບຂອງ NT Explorer ທີ່ໄດ້ຮ່ວມກັບກິດຈະກຳໃນການລະດົມທຶນຄັ້ງນີ້. NT Explorer EP ໜ້າ ຈະພາໄປທ່ຽວໃສ, ຈະພາໄປສຳຜັດບ່ອນໃດນັ້ນ ຕິດຕາມຊົມໄດ້. ຕ້ອງຂໍຂອບໃຈ Bella Green, Toyota, ທະນາຄານ LDB ໃນການສະໜັບສະໜູນການສຳຫຼວດ ແລະ ທ່ອງທ່ຽວຂອງ NT Explorer.